ທຸກຄົນ ມັນໄດ້ມີຜູ້ຊາຍສາມຄົນລົມກັນເນາະ ໂດຍຜູ້ຊາຍຜູ້ທາງກາງນະ ລາວໄດ້ເວົ້າວ່າ ລາວແນມເບິ່ງເມຍໝູ່ ເບິ່ງຜູ້ຍິງຄົນອື່ນຫັ້ນນະ ງາມເນາະ ຄືວ່າງາມ ໜ້າຮັກໜ້າຈີບ ແຕ່ມາແນມເບິ່ງເມຍໂຕເອງແລ້ວເປັນຫຍັງແບບເມຍໂຕເອງຄືບໍ່ງາມ ຄວາມຮູ້ສຶກຄືເມຍບໍ່ງາມນະ. ແລ້ວບັດນັ້ນໝູ່ລາວກໍເລີຍໃຫ້ຄຳຄິດເຫັນວ່າ ລາວອາດຈະມີບັນຫາກັນກັບເມຍລາວ ເຊັ່ນວ່າ ການຜິດຖຽງກັນ ບໍ່ເຂົ້າໃຈກັນ ປ້ອຍດ່າກັນ ເຮັດໃຫ້ເບິ່ງເມຍອາດຈະບໍ່ງາມເນາະ. ອັນນີ້ຄືຂ້ອຍເສີມຕື່ມຢ່າງໜຶ່ງ ໝູ່ລາວເວົ້າຖືກຕ້ອງເນາະ ແຕ່ສິ່ງທີ່ຢາກເສີມຕື່ມຄືວ່າ ຖ້າຢາກໃຫ້ເມຍງາມ ຢາກເຫັນເມຍງາມຫັ້ນນະ ກໍຄືລາວບໍ່ເຫັນວ່າເມຍລາວງາມເນາະ ຖ້າຢາກເຫັນເມຍງາມນະ ໜຶ່ງ ຕ້ອງໃຫ້ເງິນເມຍ ໃຫ້ເງິນເມຍໄປຊື້ຊຸດ ຊື້ເສື້ອຜ້າທີ່ມັນດີໆງາມໆມານຸ່ງ. ສອງ ໃຫ້ເງິນເມຍໄປຊື້ອາຫານເສີມທີ່ມັນດີໆມາກິນໃສ່ເພື່ອບຳລຸງຮ່າງກາຍ ເພາະວ່າຜູ້ຍິງນະ ຜ່ານການມີລູກ ຜ່ານການຖືພາອີ່ຫຍັງຕ່າງໆເນາະ ຮ່າງກາຍມັນກໍຈະຕ້ອງແບບຊຸດໂຊມ ແລ້ວກໍຕ້ອງການການສ້ອມແຊມເປັນທຳມະດາເນາະ. ຂໍ້ທີສາມ ໃຫ້ເງິນເມຍໄປເຮັດສວຍເຮັດງາມ ກໍຄືວ່າອາດຈະເຂົ້າຮ້ານເສີມສວຍ ສະປົງສະປາ ບຳລຸງໜ້າ ສະຫົວ ແຕ່ງໂຕອີ່ຫຍັງຕ່າງໆ. ອັນນີ້ກໍຄືສິ່ງທີ່ວ່າ ຖ້າຢາກເຫັນເມຍງາມກໍຕ້ອງໄດ້ເຮັດແບບນີ້ເນາະ. ແລ້ວກະຂໍ້ທີ່ວ່າຂາດບໍ່ໄດ້ເລີຍກໍຄືການເອົາໃຈໃສ່ຈາກຜົວ ການແບ່ງເບົາພາລະຈາກຜົວເນາະ. ບາງຄັ້ງຜົວຄົນທີ່ວ່າອອກໄປຢູ່ນອກນະ ເຮັດວຽກຢູ່ນອກເນາະ ອາດຈະຄິດວ່າ ໂອ້ ຢູ່ບ້ານເມຍກໍເບິ່ງລູກລ້າໆ ບໍ່ໄດ້ແບບ ບໍ່ໄດ້ມີວຽກໜັກວຽກນັ້ນວຽກນີ້ດອກເນາະ. ແຕ່ສຳລັບຄົນທີ່ລ້ຽງລູກຈະຮູ້ເລີຍວ່າມັນໜັກສ່ຳໃດເນາະ ບໍ່ມີເວລາຮອດແຕ່ງຕົນແຕ່ງໂຕ ແຕ່ງໜ້າແຕ່ງຕາ ບາງເທື່ອເວລາຊິກິນເຂົ້າຫັ້ນນະຍັງບໍ່ມີ. ແລ້ວຜູ້ຍິງຖ້າເອົາລູກຜູ້ດຽວຢູ່ບ້ານ ແລ້ວສ່ວນຫຼາຍບໍ່ໄດ້ອອກໄປໃສ ແລ້ວກໍເຮັດວຽກຢູ່ບ້ານນະ ມັກຈະເກີດຄວາມຄຽດສະສົມ ເຮັດໃຫ້ແບບວ່າຮໍໂມນ ເຮັດໃຫ້ຮ່າງກາຍຂອງເຂົາເຈົ້ານະ ແບບບໍ່ສົດໃສເນາະ ບໍ່ເປັ່ງປັ່ງ ແລ້ວກະຫໍ່ຫ່ຽວ ຫໍ່ຫ່ຽວທັງໃຈທັງກາຍ. ອັນນີ້ກໍຄືສິ່ງທີ່ຜົວຕ້ອງໄດ້ດູແລ ບໍ່ວ່າຈະເປັນດ້ານເງິນຄຳ ແລ້ວກະສຸຂະພາບຈິດເນາະ ແລ້ວກະຮ່າງກາຍ ສິ່ງສຳຄັນ. ອັນນີ້ແມ່ນຜູ້ຊາຍຫຼາຍໆຄົນອາດຈະເອົາໄປປັບໃຊ້ກັບຄອບຄົວໄດ້.